ນີ້ແຫຼະທ່ານຜູ້ຊົມ ອັນນີ້ຈະເປັນເສັ້ນທາງທີ່ ພີ່ນ້ອງເອີຍ ທາງນີ້ເຂົາເຈົ້າເຮັດເຮືອນ ພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມ ໂອ້ ເສັ້ນທາງ ຈົນໂລະ ຈົນລົ້ມລົດໄຖ ພີ່ນ້ອງເອີຍ. ໂອ້ ນີ້ ຕອນນີ້ໄດ້ຍູ້ແລ້ວ ພີ່ນ້ອງເອີຍ ໄດ້ຍູ້ອີກເນາະ ພີ່ນ້ອງເອີຍ. ຕອນນີ້ສາລາເພິ່ນກຳລັງຊິໄດ້ຫວ່ານກ້າ ທ່ານຜູ້ຊົມເອີຍ. ອັນນີ້ເປັນ ພີ່ນ້ອງເອີຍ ມືໃໝ່ ພີ່ນ້ອງເອີຍ ສາລາເພິ່ນຊິໄດ້ຫວ່ານກ້າ ທ່ານຜູ້ຊົມເອີຍ. ອັນນີ້ຈະເປັນແນວເຂົ້າ ດອກນັ້ນຍັງບໍ່ທັນຫວ່ານ ພີ່ນ້ອງເອີຍ ຍັງບໍ່ທັນແລ້ວ. ທ່ານຜູ້ຊົມ ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ເດີ ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍໄດ້ອອກເມືອໄຮ່ເມືອນາ ພີ່ນ້ອງເອີຍ ກໍຊິໄດ້ອອກມາຫວ່ານເຂົ້າປູກ ພີ່ນ້ອງ ຫຼືວ່າອອກມາຫວ່ານກ້າ ພີ່ນ້ອງເອີຍ. ກໍມື້ນີ້ກໍໄດ້ມາກັບສາວຫຼ້າ ແລ້ວກໍພໍ່ເຖົ້າ ພີ່ນ້ອງເອີຍ. ກໍມື້ນີ້ກໍໃຫ້ພໍ່ເຖົ້າເພິ່ນຂັບລົດ ພີ່ນ້ອງ ເພາະວ່າເສັ້ນທາງກໍຄ່ອນຂ້າງວ່າຫຍຸ້ງຍາກລຳບາກແຮງ ພີ່ນ້ອງເອີຍ. ກໍບ່າວລາວໃຕ້ກໍບໍ່ຖະໜັດປານໃດ ພີ່ນ້ອງເອີຍ ກໍເລີຍໃຫ້ພໍ່ເຖົ້າເພິ່ນຂັບລົດ ພີ່ນ້ອງ. ໄປມາເບິ່ງມາຊົມນຳກັນ ພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມ ອັນນີ້ຈະເປັນເສັ້ນທາງທີ່ພວກເຮົາຈະໄດ້ເດີນທາງເມືອນາ ພີ່ນ້ອງເອີຍ ຫຼືວ່າຫຼາຍໆຄົນກໍໄດ້ອອກເມືອໄຮ່ເມືອນາ ກໍຜ່ານເສັ້ນທາງເສັ້ນນີ້ແຫຼະທ່ານຜູ້ຊົມເອີຍ. ທາງກໍຫຍຸ້ງຍາກແຮງ ພີ່ນ້ອງເອີຍ. ນີ້ແຫຼະ ມີແຕ່ນ້ຳເຕັມທາງ ຈົນສຸດທາງແຫຼະທ່ານຜູ້ຊົມເອີຍ. ກະຫຼາຍຄັນລົດທ່ຽວໄປທ່ຽວມາ ພີ່ນ້ອງເອີຍ ເລີຍກະເຮັດໃຫ້ເສັ້ນທາງກະຫຍຸ້ງຍາກ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງນັ້ນເຂົາເຈົ້າກໍໄດ້ເຮັດເຮືອນພີ່ນ້ອງ. ພີ່ນ້ອງເອີຍ ທາງນີ້ເຂົາເຈົ້າເຮັດເຮືອນພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມ ໂອ້ ເສັ້ນທາງ ຈົນໂລະ ຈົນລົ້ມລົດໄຖພີ່ນ້ອງເອີຍ. ໂອ້ ນີ້ ຕອນນີ້ໄດ້ຍູ້ແລ້ວພີ່ນ້ອງເອີຍ ໄດ້ຍູ້ອີກພີ່ນ້ອງ ບໍ່ໄຫວແຮງ. ເສັ້ນທາງ ສະພາບທາງພີ່ນ້ອງເອີຍ ທີ່ ບໍ່ຈັກຊິພັນລະນາພີ່ນ້ອງເອີຍ. ເສັ້ນທາງມີແຕ່ນ້ຳພີ່ນ້ອງເອີຍ. ໂອ້ ຂີ້ຕົມອີກກະເລິກ ເຮັດໃຫ້ລົດໄຖນີ້ບັນທຸກໃສ່ເຄື່ອງຫຼາຍແມ່ນໄປບໍ່ໄດ້ພີ່ນ້ອງເອີຍ. ອັນນີ້ຂະໜາດຍາມນີ້ກະຝົນແບບວ່າກໍບໍ່ທັນຕົກລິນເທື່ອພີ່ນ້ອງເອີຍ. ຖ້າວ່າຕົກລິນນີ້ມັນກະຊິ ຄືຊິໄປບໍ່ໄດ້ຫັ້ນແຫຼະທ່ານຜູ້ຊົມເອີຍ. ວ່າຕົກຫຼິ້ນແຮງພີ່ນ້ອງເອີຍ ກະຄືຊິ ພວກເຮົາກະຊິໄດ້ເດີນທາງໄປບໍ່ໄດ້ແຫຼະທ່ານຜູ້ຊົມເອີຍ ເພາະວ່ານ້ຳໃນມັນກະຫຼາຍ ດິນມັນກະລົມພີ່ນ້ອງເອີຍ ກະໄປມາກະຍາກທ່ານຜູ້ຊົມ. ມາກັບສາວຫຼ້າເນາະ ກະມື້ນີ້ເພິ່ນໄດ້ມານຳພີ່ນ້ອງເອີຍ ກະມາສອງສາມມື້ຫຼັງນີ້ແມ່ນເພິ່ນບໍ່ໄດ້ມານຳພີ່ນ້ອງເອີຍ ເພິ່ນກະຢູ່ເຮືອນ ຄືວ່າຄາວຽກຢູ່ຄອບຄົວພີ່ນ້ອງເອີຍ ກະມີແຕ່ນ້ອຍບ່າວລາວໃຕ້ກັບພໍ່ເຖົ້າພີ່ນ້ອງເອີຍ ໄດ້ມານາພີ່ນ້ອງເອີຍ ແຕ່ວ່ານ້ອຍບ່າວລາວໃຕ້ກໍບໍ່ມີເວລາ ກໍບໍ່ມີໂອກາດພີ່ນ້ອງເອີຍ ຊິໄດ້ຖ່າຍຄລິບ ຫຼືວ່າອັບເດດໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ. ກະມື້ນີ້ກະສາວຫຼ້າເພິ່ນມານຳພີ່ນ້ອງເອີຍ ກະເພິ່ນກະວ່າຊິມາຫວ່ານກ້າພີ່ນ້ອງເອີຍ ຫວ່ານກ້າ ຫຼືວ່າຕົກກ້າທ່ານຜູ້ຊົມເອີຍ. ວານນີ້ໄດ້ໄຖຂົນໄວ້ແລ້ວພີ່ນ້ອງເອີຍ ແລ້ວກະມື້ນີ້ຊິໄດ້ມາຂາດ ແລ້ວກະຊິໄດ້ຫວ່ານກ້າ ຫຼືວ່າຊິໄດ້ຕົກກ້າທ່ານຜູ້ຊົມເອີຍ. ກະເມື່ອຍພີ່ນ້ອງເອີຍ ເຮັດໄຮ່ເຮັດນາກະໄກພີ່ນ້ອງເອີຍ ກະເສັ້ນທາງກະຄືທີ່ເຫັນນີ້ແຫຼະທ່ານຜູ້ຊົມເອີຍ ຫຍຸ້ງຍາກແຮງພີ່ນ້ອງເອີຍ. ນ້ອຍບ່າວລາວໃຕ້ນີ້ຂະໜາດວ່າເຄີຍກະເປັນລູກຊາວໄຮ່ຊາວນາພີ່ນ້ອງເອີຍ ແຕ່ວ່າຂັບລົດຂັບລານກະບໍ່ທັນມາພໍ້ເສັ້ນທາງທີ່ຫຍຸ້ງຍາກແບບນີ້ຈັກເທື່ອພີ່ນ້ອງເອີຍ. ກະຂີ່ລົດກະໃສ່ເຄື່ອງໜ້ອຍດຽວພີ່ນ້ອງເອີຍ ກະຕ້ອງໄດ້ຍູ້ພີ່ນ້ອງເອີຍ ເພາະວ່າດິນມັນລົມ ແລ້ວກະມັນມື່ນພີ່ນ້ອງເອີຍ ໄປມາຍາກພີ່ນ້ອງ ຍອມຮັບວ່າຍາກແນ່ນອນພີ່ນ້ອງເອີຍ. ລົດຈັກນີ້ຖ້າຝົນຕົກລິນນີ້ແມ່ນບໍ່ສາມາດທີ່ຈະເຂົ້າໄປໄດ້ທ່ານຜູ້ຊົມເອີຍ ເພາະວ່ານ້ຳມັນຫຼາຍ ມັນເລິກພີ່ນ້ອງເອີຍ ກະຍາກທ່ານຜູ້ຊົມເອີຍ. ພີ່ນ້ອງເອີຍ ເຮົາມາຕິດຕາມຮັບຊົມ ພວກເຮົາຮອດໄຮ່ຮອດນາພີ່ນ້ອງເອີຍ ແລ້ວກໍຊິໄດ້ຖ່າຍສາວຫຼ້າເພິ່ນໄດ້ຫວ່ານກ້າ ຫຼືວ່າຕົກກ້າພີ່ນ້ອງເອີຍ. ເປັນຈັ່ງໃດກໍຝາກເຂົ້າມາຕິດຕາມຮັບຊົມ ຝາກເຂົ້າມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍນ້ອຍບ່າວລາວໃຕ້ກໍໄດ້ອອກມາສ້າງຄອບຄົວ ຫຼືວ່າສ້າງຄອບສ້າງຄົວ ຫຼືວ່າເອົາເມຍພີ່ນ້ອງເອີຍ ກໍບໍ່ຄ່ອຍມີເວລາແລ້ວຫັ້ນແຫຼະພີ່ນ້ອງເອີຍ ຊິໄດ້ຖ່າຍຄລິບຕ່າງໆ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ. ຈັ່ງໃດກໍຝາກເຂົ້າມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີພີ່ນ້ອງເອີຍ. ກຳລັງໄດ້ສ້າງຄອບຄົວໃໝ່ ແລ້ວກໍບໍ່ທັນຮູ້ຈັກອີຫຍັງ ແລ້ວກໍບໍ່ມີບ່ອນທຳມາຫາກິນພີ່ນ້ອງເອີຍ. ກໍຝາກພີ່ຝາກນ້ອງເຂົ້າມາສະໜັບສະໜູນ ຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ນີ້ພີ່ນ້ອງ ຕອນນີ້ນ້ອຍບ່າວລາວໃຕ້ກໍຢູ່ກັບສາວຫຼ້າພີ່ນ້ອງເອີຍ ກໍຍ່າງນຳຫຼັງພໍ່ເຖົ້າພີ່ນ້ອງເອີຍ ໃຫ້ພໍ່ເຖົ້າເພິ່ນຂັບລົດໄຖໄປກ່ອນພີ່ນ້ອງເອີຍ. ພວກເຮົາກໍຄ່ອຍຍ່າງ ຫຼືວ່າຍ່າງນຳກົ້ນລົດໄຖຫັ້ນທ່ານຜູ້ຊົມເອີຍ. ມື້ນີ້ນ້ອຍບ່າວລາວໃຕ້ເພິ່ນກໍມາຮອດທາງຍາກ ກໍໃຫ້ພໍ່ເຖົ້າຂັບພີ່ນ້ອງເອີຍ ຕອນທາງດີໆຫັ້ນ ນ້ອຍບ່າວລາວໃຕ້ຂັບພີ່ນ້ອງເອີຍ. ເພາະວ່ານ້ອຍບ່າວລາວໃຕ້ກໍຢ້ານແຫຼະພີ່ນ້ອງເອີຍ ເພາະວ່າມັນລົມແລ້ວມັນຍາກພີ່ນ້ອງເອີຍ. ຖ້າລົດລົມລົດອີ່ຫຍັງນີ້ມັນກໍຍາກທ່ານຜູ້ຊົມ. ເປັນຈັ່ງໃດມື້ນີ້ມາຕົກກ້າບໍ່? ສາວຫຼ້າເພິ່ນຕົກກ້າ ປາກກ້າບອກພີ່ນ້ອງ. ເມື່ອຍບໍ່? ຖາມກໍບໍ່ປາກ ມີແຕ່ຍິ້ມຢ່າງດຽວ ມີແຕ່ຫົວຢ່າງດຽວ. ຈັກຊິວ່າຄືກັນເດີແນວນີ້ເນາະ. ບໍ່ຢາກເວົ້ານຳພີ່ນ້ອງ. ພີ່ນ້ອງ ກະຈຸດປະສົງມາມື້ນີ້ກະ ສາວຫຼ້າເພິ່ນຈະໄດ້ມາຕົກກ້າ ມາຫວ່ານກ້າໃຫ້ທ່ານຜູ້ຊົມເອີຍ. ແມ່ເຖົ້າບໍ່ໄດ້ມາພີ່ນ້ອງ ແມ່ເຖົ້າພາລູກສາວເພິ່ນມາຫວ່ານກ້າ. ກໍເປັນຈັ່ງໃດກະຊິເປັນຫຼືບໍ່ກະມາເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ເພາະວ່າລູກສາວກະຄືຊິໄດ້ເຄີຍຫວ່ານກ້າມາກ່ອນ ເພິ່ນເຊື່ອໝັ້ນໃຫ້ລູກສາວເພິ່ນມາຫວ່ານກ້າ ຫຼືວ່າຕົກກ້າທ່ານຜູ້ຊົມ. ກ້ສ່ຳໃດກະ ເພາະວ່າເຮົາ ອັນນີ້ເຮັດນາ ນາເຮົາໄກ ໄກສ່ຳໃດເຮົາກະຕ້ອງດີ້ນລົນໃຫ້ມາ ຕ້ອງມາໃຫ້ຮອດໃຫ້ເຖິງພີ່ນ້ອງເອີຍ. ກະຈະໃຊ້ເວລາຊ້າແດ່ຈັກໜ້ອຍພີ່ນ້ອງ ຊ່ວຍ ວ່າມັນໄກເດ້ພີ່ນ້ອງເອີຍ ເດີນທາງກະໄກ ອາດຈະປະມານຢູ່ຊົ່ວໂມງເຄິ່ງນະ ຂີ່ລົດໄຖພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ພວກເຮົາກຳລັງຊິຮອດເຮືອນພີ່ນ້ອງເອີຍ ພີ້ແຫຼະ ສ່ວນທາງສາວຫຼ້າເພິ່ນຮອດແລ້ວພີ່ນ້ອງເອີຍ. ອັນນີ້ລະເຮືອນ ຫຼືວ່າຖຽງນາພີ່ນ້ອງເອີຍ. ເຮົາກໍຊິໄດ້ມ້າງຄິງຢາງອອກ ແລ້ວກໍໃສ່ຄິງເຫຼັກ ເພື່ອລົງຄາດນາພີ່ນ້ອງ ຄາດນາຊິໄດ້ຕົກກະ ທ່ານຜູ້ຊົມ. ອັນນີ້ຈະເປັນຖຽງນາພີ່ນ້ອງເອີຍ ຫຼືວ່າເຮືອນທີ່ພວກເຮົາຈະໄດ້ພັກເຊົາໃນຍາມເຮັດໄຮ່ເຮັດນາພີ່ນ້ອງເອີຍ. ສາວຫຼ້າເພິ່ນທາງພຸ້ນພີ່ນ້ອງ. ພີ່ນ້ອງເອີຍ ຕອນນີ້ສາວຫຼ້າເພິ່ນກຳລັງຊິໄດ້ຫວ່ານກ້າ ທ່ານຜູ້ຊົມເອີຍ. ອັນນີ້ເປັນເຂົ້າດອກຄຳ 11 ພີ່ນ້ອງເອີຍ ເພິ່ນຊິໄດ້ຫວ່ານກ້າແລ້ວທ່ານຜູ້ຊົມ. ມາເບິ່ງນຳກັນພີ່ນ້ອງເອີຍ. ກະສຳລັບຫຼັກຮົ້ວກະອ້ອມໄວ້ຍັງບໍ່ທັນແລ້ວພີ່ນ້ອງເອີຍ ເພິ່ນຍັງກຳລັງສັກໄດ້ໜ້ອຍໜຶ່ງພີ່ນ້ອງເອີຍ. ພີ່ນ້ອງເອີຍ ມືໃໝ່ພີ່ນ້ອງເອີຍ. າວຫຼ້າເພິ່ນຊິໄດ້ຫວ່ານກ້າທ່ານຜູ້ຊົມເອີຍ. ອັນນີ້ຈະເປັນແນວເຂົ້າດອກຄຳ 11 ທ່ານຜູ້ຊົມເອີຍ. ພຸ້ນລະ ສອງໄຮ່ພີ່ນ້ອງເອີຍ ສອງຕາກ້າ ເປັນທາງນັ້ນຍັງບໍ່ທັນຫວ່ານພີ່ນ້ອງເອີຍ ຍັງບໍ່ທັນແລ້ວພີ່ນ້ອງເອີຍ. ທ່ານຜູ້ຊົມເອີຍ. ດິນມັນດຳໆໜ້ອຍ ມັນຄືຊິງາມດີຢູ່ທ່ານຜູ້ຊົມເອີຍ. ນີ້ບ່ອນນີ້ຄືບໍ່ມີ. ໂອ້ ກໍຍັງວ່າຊິຫວ່ານຕື່ມເນາະ. ພີ່ນ້ອງ ຕອນນີ້ກໍໄດ້ຫວ່ານກ້າແລ້ວເປັນທີ່ຮຽບຮ້ອຍພີ່ນ້ອງ ຍັງແຕ່ສັກຫຼັກຮົ້ວພີ່ນ້ອງເອີຍ ກັບຊິລ້ອມຮົ້ວນະທ່ານຜູ້ຊົມເອີຍ ຍັງບໍ່ທັນແລ້ວພີ່ນ້ອງເອີຍ. ທາງນີ້ຈະເປັນເຂົ້າດອກຄຳ 11 ພີ່ນ້ອງ ທາງກາງໂຕນີ້ ໄຮ່ໂຕນີ້ກໍເປັນເຂົ້າຜົນງາມພີ່ນ້ອງເອີຍ. ທ້າຍສຸດພຸ້ນທາງນັ້ນຈະເປັນເຂົ້າດອກຄຳລຳຕັນພີ່ນ້ອງເອີຍ. ສ່ວນທາງນັ້ນພີ່ນ້ອງເອີຍ ໄຮ່ໜຶ່ງກໍເປັນເຂົ້າແນວດຽວພີ່ນ້ອງເອີຍ ກໍຄືເຂົ້າທິບພີ່ນ້ອງເອີຍ ໄຮ່ໜຶ່ງເລີຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍສຳເລັດຮຽບຮ້ອຍທ່ານຜູ້ຊົມເອີຍ ກໍຊິຍັງອີກສອງໄຮ່ພີ່ນ້ອງເອີຍ ກໍຊິໄດ້ຕົກກ້າມື້ໃໝ່ພີ່ນ້ອງເອີຍ. ກໍມື້ນີ້ກໍໄດ້ຕົກມີແຕ່ສອງໄຮ່ທ່ານຜູ້ຊົມເອີຍ ກໍມາຕິດຕາມຮັບຊົມຕື່ມເດີພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຊິໄດ້ມາສັກຫຼັກຮົ້ວ ຫຼືວ່າມາຕຳຫຼັກຮົ້ວພີ່ນ້ອງເອີຍ. ພຸ້ນແຫຼະ ລຸງເພິ່ນໄດ້ຕຳກ່ອນທ່ານຜູ້ຊົມເອີຍ. ຕອນບ່າຍໂມງພີ່ນ້ອງເອີຍ ກໍຊິໄດ້ມາຕຳເພື່ອບໍ່ໃຫ້ງົວຄວາຍເຂົ້າມາຢຽບຕາກ້າພີ່ນ້ອງເອີຍ. ກໍເພາະວ່າເຮົາກໍບໍ່ໄດ້ຢູ່ປະຈຳເດ້ພີ່ນ້ອງເອີຍ ຢູ່ພີ້ພີ່ນ້ອງເອີຍ ເຮົາຢູ່ໄກພີ່ນ້ອງ ເຮົາກໍຈຳເປັນເຮັດຮົ້ວ ລ້ອມຮົ້ວໄວ້ຄັກແນ່ພີ່ນ້ອງເອີຍ. ສ່ຳຊິໄດ້ດຳ ກໍໜ້າຈະປະມານເດືອນໜຶ່ງ ຫຼືວ່າ 20 ປາຍວັນພີ່ນ້ອງເອີຍ ແລະ ພີ່ນ້ອງ ຖ້າແລ້ວກໍຊິໄດ້ອັບເດດຕື່ມພີ່ນ້ອງເອີຍ.